ໃນວັນທີ 30 ມີນາ 2026 ທີ່ພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ, ກົມສິ່ງແວດລ້ອມ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມປຶກສາຫາລືແບບມີສ່ວນຮ່ວມຂັ້ນແຂວງ, ສູນກາງ ກ່ຽວກັບບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ, ລວມທັງແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມຂອງໂຄງການພະລັງງານໄຟຟ້າແສງຕາເວັນ 100 ເມກາວັດ ທີ່ຕັ້ງຢູ່ເມືອງປາກຊັນ ແຂວງບໍລິຄຳໄຊ ຂອງບໍລິສັດ EPDL Solar Power ຈຳກັດຜູ້ດຽວ. ໂດຍການໃຫ້ກຽດເປັນປະທານຂອງທ່ານປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີທ່ານຫົວໜ້າກົມ, ຫົວໜ້າພະແນກ, ຮອງພະແນກ, ຜູ້ຕາງໜ້າຈາກຂະແໜງການທີ່ກ່ຽວຂ້ອງຂັ້ນສູນກາງ, ທ້ອງຖິ່ນ, ເຈົ້າຂອງໂຄງການ ແລະ ບໍລິສັດທີ່ປຶກສາສິ່ງແວດລ້ອມເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງຂອງກອງປະຊຸມແມ່ນເພື່ອຮັບຟັງການສະເໜີຜົນການທົບທວນສະພາບລວມ ແລະ ແຜນພັດທະນາໂຄງການ, ບົດປະເມີນຜົນກະທົບຕໍ່ສິ່ງແວດລ້ອມ ແລະ ແຜນການຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມຂອງໂຄງການ, ພ້ອມທັງປຶກສາຫາລືຢ່າງກົງໄປກົງມາຂອງພາກສ່ວນບໍລິສັດ, ເຈົ້າຂອງໂຄງການ, ພາກລັດ, ຢູ່ສູນກາງ ແລະ ທ້ອງຖິ່ນ. ໂຄງການພະລັງງານແສງຕາເວັນມີກຳລັງຕິດຕັ້ງ 100 ເມກາວັດ, ຕັ້ງຢູ່ເຂດບ້ານກ້ວຍອຸດົມ ເມືອງປາກຊັນ ແຂວງບໍລິຄຳໄຊ, ແມ່ນໂຄງການລົງທຶນຂອງເອກະຊົນໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ສະນັ້ນ, ມີຄວາມຈຳເປັນໃນການເຮັດໃຫ້ການລົງທຶນໃຫ້ມີຄວາມສະດວກ, ວ່ອງໄວ, ໂປ່ງໃສ, ຖືກຕ້ອງ ແລະ ໄດ້ຮັບການປົກປ້ອງດ້ານຕ່າງໆຈາກພາກລັດ, ແນໃສ່ຮັບປະກັນສິດ ແລະ ຜົນປະໂຫຍດຂອງຜູ້ລົງທຶນຂອງລັດ, ຂອງລວມໝູ່, ຂອງປະຊາຊົນ, ສາມາດເຊື່ອມໂຍງກັບເສດຖະກິດພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດ ໃຫ້ຂະຫຍາຍຕົວຢ່າງຕໍ່ເນື່ອງຕາມທິດສີຂຽວ ແລະ ຍືນຍົງ.